ສະບາຍດີນະພີ່ນ້ອງ ສະບາຍດີ. ຝົນຕົກບໍ່ທົ່ວຟ້າ ວາດສະໜາຂອງຄົນເຮົາບໍ່ຄືກັນເນາະພີ່ນ້ອງເນາະ. ຕ່າງແຕ່ຕົກນ້ຳຫົວພຽງກັນເທົ່ານັ້ນເອງເດີພີ່ນ້ອງເດີ. ບາງຄົນເຮັດແທ້ເຮັດວ່າ ເຮັດຄືເພິ່ນກໍເຮັດແທ້ເຮັດວ່າ ເຮັດປານໃດກໍຍັງຄືເກົ່າເນາະພີ່ນ້ອງເນາະ. ບາງຄົນເຮັດເລັກໆນ້ອຍໆ ບໍ່ພໍລວຍເພິ່ນກໍລວຍ ບໍ່ພໍໄດ້ເພິ່ນກໍໄດ້. ອັນນັ້ນມັນຂຶ້ນຢູ່ກັບວາດສະໜາເດີພີ່ນ້ອງເດີ. ຂ້າພະເຈົ້າເຄີຍເວົ້າວ່າມື້ເຊົ້ານີ້ເນາະ ວ່າຈະມາເວົ້າເລື່ອງຂອງໝໍດູເນາະ ຄວາມລັບຂອງໝໍດູ. ໝໍດູແນ່ນອນມັນເປັນສິດທີ່ມີຄູເນາະພີ່ນ້ອງເນາະ. ບາງຄົນກໍໄດ້ຮຽນນຳຄູບາອາຈານ ບາງຄົນກໍສຶກສາຮ່ຳຮຽນດ້ວຍຕົວເອງເນາະພີ່ນ້ອງເນາະ. ໝໍດູເຂົາຈະບໍ່ເວົ້າຄວາມຈິງເດີພີ່ນ້ອງເດີ. ຜູ້ທີ່ມີວາດສະໜາ ຜູ້ທີ່ຈະຮັ່ງຈະມີ ຜູ້ທີ່ລ່ຳທີ່ລວຍ ເຂົາຮູ້ເນາະພີ່ນ້ອງເນາະ. ແຄ່ວັນເດືອນປີເກີດເຂົາກໍຮູ້ແລ້ວເນາະພີ່ນ້ອງເນາະ. ເບິ່ງລາສີເຂົາກໍຮູ້ ເບິ່ງລາຍມືເຂົາກໍຮູ້. ຜູ້ຊິທຸກຊິຍາກ ເຂົາເບິ່ງວັນເດືອນປີເກີດເຂົາກໍຮູ້ ເຂົາເບິ່ງລາສີເຂົາກໍຮູ້ ເຂົາເບິ່ງລາຍມືເຂົາກໍຮູ້ແລ້ວວ່າໃຜຊິທຸກຊິຍາກ ໃຜຊິຮັ່ງຊິມີເນາະພີ່ນ້ອງເນາະ. ແຕ່ຄວາມລັບຂອງໝໍດູນັ້ນ ເຂົາຈະບໍ່ເວົ້າຄວາມຈິງເດີພີ່ນ້ອງເດີ. ຖ້າເປັນຄົນຮັ່ງຄົນມີ ເຂົາກໍຈະສັນລະເສີນຍົວຍ້ອງນະ ຍົວຍ້ອງວ່າເປັນຄົນດີເນາະ ລ່ຳລວຍ ເຮັດຈັ່ງໃດກໍດີ ເຮັດຈັ່ງໃດກໍໄດ້ເນາະພີ່ນ້ອງເນາະ. ຖ້າຜູ້ໃດມີວາດສະໜາດີ ເຂົາກໍຮູ້ເນາະພີ່ນ້ອງເນາະ. ເຈົ້າກໍເປັນຄົນດີ ເຈົ້າເປັນຄົນລ່ຳຄົນລວຍ ເຮັດບໍ່ພໍໄດ້ກໍໄດ້ເນາະພີ່ນ້ອງ. ແຕ່ຄົນທຸກຄົນຍາກໄປດູໝໍນີ້ ເຂົາຈະບໍ່ເວົ້າວ່າເຈົ້າຈະທຸກຈະຍາກ ເຂົາຈະບໍ່ເວົ້າເນາະ. ເຂົາຈະໃຫ້ກຳລັງໃຈເຈົ້າວ່າເຈົ້າຕ້ອງເຮັດ ຕ້ອງອົດຕ້ອງທົນ ເປັນຄົນຂະຫຍັນໝັ່ນພຽນເນາະພີ່ນ້ອງເນາະ ເປັນຄົນສູ້ຊີວິດ. ເຂົາຈະເວົ້າແນວນີ້ເນາະພີ່ນ້ອງເນາະ ເຂົາຈະໃຫ້ກຳລັງໃຈກັບລູກຄ້າເຂົາເນາະ ເພາະວ່າເຂົາບໍ່ຢາກເສຍລູກຄ້າເນາະພີ່ນ້ອງເນາະ. ເພາະສະນັ້ນບາງຄົນກໍມັກຫາກິນນຳລູກຄ້າເນາະ. ຜູ້ໃດດວງບໍ່ດີ ເຂົາກໍມາບອກເສຍເຄາະເສຍເຂັນ ເສຍນຳອາຈານນັ້ນແຫຼະ ເສຍນຳຜູ້ເວົ້ານັ້ນແຫຼະ. ບາງຄົນ ບາງອາຈານກໍບໍ່ເອົາຂາຍ ບໍ່ເອົາຄູ ບໍ່ເອົາຂາຍເນາະພີ່ນ້ອງເນາະ. ຂໍແຕ່ມີລູກສິດລູກຫາ ບາງຄົນກໍບໍ່ເຮັດເນາະ ແຄ່ບອກຊື່ໆ. ເພາະສະນັ້ນຄວາມລັບຂອງໝໍດູນີ້ ເຂົາຈະບໍ່ເວົ້າຄວາມຈິງເດີພີ່ນ້ອງເດີ. ເຂົາຈະຄິດຕົວະເນາະພີ່ນ້ອງເນາະ ເຂົາມັກຄິດຕົວະເນາະ. ສະຫຼຸບແລ້ວ ໝໍດູຄືໝໍເດົາ ແລະ ຄິດຕົວະພີ່ນ້ອງເນາະ. ບັດນີ້ຂ້າພະເຈົ້າຈະມາເລົ່າເລື່ອງລາຍມືສູ່ຟັງເນາະ. ພີ່ນ້ອງເນາະ ແບມື ແລະ ກຳມືແນວນີ້ເນາະພີ່ນ້ອງເນາະ. ພີ່ນ້ອງ ຖ້າພີ່ນ້ອງເຫັນລາຍເສັ້ນແນວນີ້ເນາະ ມີເສັ້ນແບບນີ້ຫຼາຍໆເສັ້ນ ສອງສາມເສັ້ນຂຶ້ນໄປເນາະ ຄົນຄົນນັ້ນຈະມີຄົນຮັກຫຼາຍຄົນເດີພີ່ນ້ອງເດີ. ຂ້າພະເຈົ້າເຄີຍເບິ່ງລາຍມືໃຫ້ຜູ້ຍິງຄົນໜຶ່ງເນາະ. ຄົນຄົນນັ້ນເປັນຄົນ ຄັນຊິເວົ້າແລ້ວກະເປັນຄົນດີ ມີຖານະລະດັບປະເທດເລີຍເນາະ ເປັນຄົນໃກ້ຊິດກັບນາຍົກລາວເຮົານີ້ລະເນາະ. ຂ້າພະເຈົ້າມີໂອກາດໄດ້ໄປພົບ ໄດ້ໄປຮັກໄປແພງກັບເພິ່ນເນາະ ແລ້ວຂ້າພະເຈົ້າກໍໄປຂໍເບິ່ງລາຍມືເພິ່ນເນາະ. ຂ້າພະເຈົ້າຢາກຮູ້ວ່າລາຍມືຄົນລ່ຳຄົນລວຍ ຄົນມີບຸນວາດສະໜາຈະເປັນແນວໃດເນາະ. ຂ້າພະເຈົ້າກໍເລີຍໄປຂໍເບິ່ງລາຍມືເພິ່ນເນາະ ພີ່ນ້ອງ. ລາຍມືເພິ່ນອ່ອນຊ້ອຍງາມຫຼາຍເນາະ ພີ່ນ້ອງເນາະ. ເສັ້ນສາຍລະອຽດອ່ອນ ບໍ່ມີເສັ້ນອະຍຸອະຍະເນາະ ພີ່ນ້ອງເນາະ. ໝາຍເຖິງວ່າລາຍມືນັ້ນງາມ ເປັນເສັ້ນ ເປັນເອັນ ເປັນຄອງງາມໆເລີຍເນາະ ພີ່ນ້ອງເນາະ. ເຖິງຈະເປັນຄອງໃຫຍ່ ແຕ່ເປັນຄອງນ້ອຍໆງາມໆເນາະ ພີ່ນ້ອງເນາະ. ລາຍມືແບບນີ້ເອີ້ນລາຍມືທີ່ມີພະທຳຄ້ຳຊູເນາະ. ເຈົ້າບໍ່ຫາແຕ່ຄົນເອົາມາໃຫ້ເຈົ້າ ລາຍມືແບບນັ້ນເນາະ ພີ່ນ້ອງເນາະ. ມີແຕ່ຄົນເອົາມາໃຫ້ ມີແຕ່ຄົນສັນລະເສີນເນາະ ພີ່ນ້ອງເນາະ. ລາຍມືດີໆ ລາຍມືງາມໆ ຂ້າພະເຈົ້າຫາກໍໄດ້ເນາະ ເກີດມາອາຍຸ 60 ແລ້ວ 60 ປາຍແລ້ວ ຫາລາຍມືຄົນລ່ຳຄົນລວຍເນາະ ພີ່ນ້ອງເນາະ. ລາຍມືຜູ້ມີຍົດຖາບັນດາສັກ. ບັດນີ້ຂ້າພະເຈົ້າມາປຽບທຽບໃສ່ລາຍມືຂອງນ້ອງຮັກຂອງຂ້າພະເຈົ້ານີ້ແຫຼະເນາະ. ນ້ອງຮັກມາຫຼິ້ນນຳມື້ນັ້ນ ຂ້າພະເຈົ້າເລີຍຖືໂອກາດເບິ່ງລາຍມື ກໍຄ້າຍໆຄືກັນເລີຍເນາະ. ນ້ອງຮັກຂອງຂ້າພະເຈົ້ານີ້ລາຍມືກໍງາມ ແຕ່ມີອຸປະສັກເລັກໆນ້ອຍໆນັ້ນແຫຼະເນາະ ພີ່ນ້ອງເນາະ. ລາຍມືຂອງຄົນນັ້ນມີອຸປະສັກກັນເລື່ອງຄວາມຮັກ ເນາະ ເພິ່ນກໍບໍ່ສົມປາດຖະໜາຮັກຄືກັນເນາະ ພີ່ນ້ອງເນາະ. ເພິ່ນເລື່ອງຄວາມຮັກ ແຕ່ວ່າເລື່ອງອື່ນເພິ່ນສົມບູນທຸກຢ່າງເນາະ ພີ່ນ້ອງເນາະ. ມາເບິ່ງລາຍມືຂອງນ້ອງສາວຂອງຂ້າພະເຈົ້ານີ້ ນ້ອງຮັກຂອງຂ້າພະເຈົ້ານີ້ ໂອ້ຍ ງາມຄືກັນເນາະ ພີ່ນ້ອງເນາະ. ຕ່າງແຕ່ອຸປະສັກກໍມີເລັກໆນ້ອຍໆເນາະ ພີ່ນ້ອງເນາະ. ເພາະສະນັ້ນວ່າລາຍມືກໍມີສ່ວນ ວາສະໜາກໍມີສ່ວນ ວັນເດືອນປີເກີດກໍມີສ່ວນເດ້. ກະບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ເອົາເທົ່ານີ້ເນາະ ພີ່ນ້ອງເນາະ. ໃຜສົນໃຈກໍທັກມາຫຼັງໄມ ຟັງຫູໄວ້ຫູເດີພີ່ນ້ອງເດີ ບໍ່ມັກກໍຜ່ານ ບໍ່ວ່າກັນເນາະ. ຕິກຕັອກເປັນການບັນເທີງ ເພາະສະນັ້ນ ອັນນີ້ຄືຄວາມບັນເທີງເດີພີ່ນ້ອງເດີ. ຂໍສະແດງຄວາມຄິດຄວາມເຫັນວ່າ ນີ້ຄືຄວາມບັນເທີງເນາະ ພີ່ນ້ອງເນາະ ຟັງຫູໄວ້ຫູ.